ສຸຂະພາບຈະເປັນພະຍາກອນ ເອົາຮາກຢານຳເຮົາໄປກິນນະ. ທຳອິດຫັ້ນເປັນນະ ບີຕຶງ ບີໄຂ່. ເອີ ບີຕຶງ ບີໄຂ່ ກັບອັນນັ້ນມາ ບີຕຶງ ບີໄຂ່ ບວກໃສ່ອັນນັ້ນນະ ກັບອັນນີ້ ກະເພາະອັກເສບ ກັບລຳໄສ້ອັກເສບ. ເອີ ແຕ່ບັດນີ້ເຈົ້າສັ່ງຮາກຢານຳຂ້ອຍເນາະ. ແມ່ນແລ້ວ. ບັດນີ້ກິນແລ້ວໂຕໃດໄຄຂຶ້ນ ໂຕໃດດີຂຶ້ນ? ໂຕດີກ່ອນໝູ່ນັ້ນມັນບີຕຶງດີກ່ອນໝູ່. ໂອ້ ແນວກິນຢາເພິ່ນ ກິນຢາຫຼວງ ກິນແລ້ວກໍບໍ່ດີ ບໍ່ດີນະ ຈະວ່າມາກິນຢາເທົ່ານັ້ນ ສັ່ງມາສາມຮອບ ເບິດສອງຮອບອະ ປົກກະຕິແລ້ວ ໄປກວດເບິ່ງດີ ຖ້າຊຸມື້ນີ້ ແຕ່ກ່ອນມັນເຈັບ ມັນເວລາບີຕຶງບີໄຂ່ນອນຈົນອັນນັ້ນນະ. ເອີ ນອນຈົນບໍ່ໄດ້. ໂອ້ ແຮງກໍບໍ່ ໂດຍ ໂດຍ ໂດຍ. ໂອ້ ເຈົ້າກໍກິນຢາຫຼວງມາຫຼາຍແລ້ວເນາະ ຈັ່ງມາກິນຮາກຢາພື້ນເມືອງນຳເຮົາ. ແມ່ນ. ໂອ້ ສາທຸສາທານລະ ຊັ້ນດີອີ່ຫຼີຊັ້ນ. ອັນ ບ້ານເກີດເມືອງນອນຢູ່ໃສເຈົ້າຫັ້ນ? ບ້ານເກີດຢູ່ອັດຕະປື. ຢູ່ອັດຕະປືພຸ້ນນະ. ແມ່ນ ມາເຄີຍທາງເຊກອງ. ເອີ ຖືວ່າດີອີ່ຫຼີເນາະ ອັນຢາໂຕບີຕຶງ ເອົານຳຂ້ອຍເນາະ ຢາພື້ນເມືອງຫັ້ນນະ. ແມ່ນ ກໍດີ ຖ້າຊຸມື້ນີ້ນະ ແຕ່ກ່ອນມັນເວລາມັນໄປຄລີນິກໄປຫຍັງ ເຂົາກໍຈະແນະນຳໃຫ້ປາດນະ ມາກິນສອງຖົງກໍຫາຍເລີຍ. ຮະ ເຈົ້າກິນໝົດສອງຖົງໜຶ່ງບໍ່ນະບ່າວ? ແມ່ນ ຖົງທີສາມກໍເລີຍ ມັນດີ ກໍເລີຍວ່າ ເອີ ເອີ ມາເປັນເຂີຍຢູ່ເຊກອງຕິ. ເບີໂທເຈົ້າແນວໃດຫັ້ນ ບອກມາແດ່ຫາ. ເບີໂທ 9784 ໂທຫາໜຶ່ງ ຄືອ້າຍຝາກຜູ້ດຽວ ຜູ້ຖືໃສ່ 52. ເອີ ແປດ ເອີ 51 ເນາະ. ແມ່ນ. ເອີ ບັດກິນດີກິນເຊົາເລີຍນີ້. ຮະ ຈ້າ ຈ້າ ເອົາ ຊິໄປວຽກກ່ອນລະ. ໂອເຄ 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 ເອົາ ຂອບໃຈ ຂອບໃຈ ຂອບໃຈຫຼາຍໆ. ຈ້າ ຈ້າ ເອີ ສວຍໆ ຂອບໃຈ ໂທໃຫ້ອ້າຍ ເພິ່ນຮັບເຄື່ອງແລ້ວຝາກມາໃຫ້. ໂດຍ ໂດຍ ໂອເຄ ໂອເຄ ເອົາ ຂອບໃຈ ຂອບໃຈນຳບ່າວ ໃຫ້ດີໃຫ້ເຊົາອີກ ໂອເຄ ໂອເຄ ໂອເຄ.